ສະບາຍດີອີກຄັ້ງເນາະ, ມື້ນີ້ກໍພາສາອັງກິດສຳລັບຊັ້ນ ມ.1 ກໍຈະແມ່ນ Unit 5 ເນາະ ຫຼືວ່າບົດທີ 5 Lesson 3 ກໍບົດຮຽນທີ 3 ເນາະ ເປັນກ່ຽວກັບ articles. ສຳລັບບົດຮຽນນີ້ແມ່ນຈະຄ່ອນຂ້າງຈະບໍ່ມີຫຍັງຍາກເນາະ, ກໍຄືເລື່ອງກ່ຽວກັບອັນອະທິບາຍກ່ຽວກັບ articles ໃນນີ້. ອາຈານຈະຂໍແນະນຳເນາະ ໂຕສຳລັບຂໍ້ແນະນຳສັ້ນໆໃນການຮຽນ article ຄືການນຳໃຊ້ a, an and the ເນາະ ຫຼືວ່າເອີ້ນກັນວ່າ articles ໃນພາສາອັງກິດແມ່ນຂຶ້ນກັບວ່າເຮົາຈະໃຊ້ໃນຮູບແບບໃດເນາະ, ໃຊ້ສະເພາະເຈາະຈົງບໍ ຫຼືວ່າໃຊ້ທົ່ວໄປ. ຖ້າວ່າເຮົາໃຊ້ເຈາະຈົງກໍແມ່ນເຮົາໃຊ້ the ເນາະ, ໃຊ້ທົ່ວໄປແມ່ນເຮົາໃຊ້ຄຳວ່າ a, an ເນາະ ໃຊ້ໃນ article. ດຽວອາຈານຈະຂໍອະນຸຍາດມາອະທິບາຍຄ່າວໆກ່ອນໃນນີ້. article ເນາະ ມັນຈະມີຄຳວ່າ a ແລະ an ອັນທີໜຶ່ງ ແລະທີສອງມັນຈະມີໃຊ້ the ເນາະ, the ແມ່ນໃຊ້ definite article ຄືເຈາະຈົງ, definite ແປວ່າເຈາະຈົງເຂົ້າໄປ. indefinite ກໍຄືບໍ່ເຈາະຈົງເນາະ, ກໍຄືໃຊ້ a ຫຼື an ນະ, ໃຊ້ທົ່ວໄປບໍ່ເຈາະຈົງ. ເຮົາມາເບິ່ງເນາະ ເພິ່ນວ່າເພິ່ນໃຊ້ a, an ແນວໃດ, ກໍຄືໃຊ້ວ່າ use when ໃຊ້ເມື່ອໃດເນາະ, talk about something general or mentioning it for the first time ກໍຄືໃຊ້ເມື່ອເວົ້າເຖິງສິ່ງໃດສິ່ງໜຶ່ງແບບທົ່ວໄປເນາະ ຫຼືວ່າບໍ່ໄດ້ບອກວ່າອັນໃດ ອັນນັ້ນແມ່ນຫຍັງ ອັນນີ້ແມ່ນຫຍັງນະ, ບໍ່ໄດ້ລະບຸວ່າອັນນັ້ນເປັນແນວໃດ. ກໍສຳລັບການໃຊ້ a ເນາະ, ສຳລັບການໃຊ້ a ແມ່ນໃຊ້ວ່າ use before words starting with a consonant sound ກໍຄືສຽງພະຍັນຊະນະເນາະ, ໃຊ້ກ່ອນສຽງພະຍັນຊະນະເນາະ, ໃຊ້ກ່ອນສຽງພະຍັນຊະນະ ກໍຄືຕົວຢ່າງຄຳວ່າ a dog ເນາະ ແລ້ວກໍ a book, a car ນະ, ພວກນີ້ກໍໃຊ້ເອີ້ນວ່າສຽງພະຍັນຊະນະ. ບາດນີ້ an ເດ ເຮົາໃຊ້ອັນໃດເນາະ? ເຮົາມາເບິ່ງໃນຂໍ້ an. an ກໍໃຊ້ໃນ ເພິ່ນບອກວ່າ use before words starting with a vowel sound. vowel sound ກໍແມ່ນສຽງທີ່ເປັນອອກສຽງຕົວ o ນັ້ນແຫຼະ, ສຽງ ເອີ້ນວ່າອອກສຽງ ສຽງສະຫຼະເນາະ, ຕົວຢ່າງ a, e, i, o, u ເນາະ, ເອີ້ນວ່າອອກສຽງສະຫຼະ. ອາດຈະແມ່ນມີຕົວນີ້ ຫຼືວ່າມີຕົວອື່ນນຳ, ຕົວຢ່າງວ່າ an apple, an elephant, an umbrella ນີ້ ພວກນີ້ອອກສຽງສະຫຼະເບິດ ຫຼືວ່າ an hour ເນາະ, ແຕ່ວ່າຕົວນີ້ອອກສຽງສະຫຼະ ເຖິງວ່າຈະກົດດ້ວຍຕົວ h ກໍຕາມ. ບາດນີ້ອາຈານມາອະທິບາຍຂໍ້ທີສອງ the definite article ກໍຄືຄຳສັບທີ່ article ທີ່ບອກເຖິງເຈາະຈົງເນາະ, talk about something specific, distinct or already known by both speaker and listener ກໍຄືໃຊ້ສະເພາະເຈາະຈົງເຂົ້າໄປ ກໍຕໍ່ເມື່ອທີ່ວ່າເຮົາຮູ້ແລ້ວວ່າທັງຜູ້ເວົ້າແລ້ວກໍຜູ້ຮັບຟັງເນາະ ຮູ້ວ່າເຮົາໝາຍເຖິງຫຍັງເນາະ. ອັນໜຶ່ງ ອັນນັ້ນ ຫຼັກການໃຊ້ the ເນາະ ກໍຈະມີພວກບອກວ່າ second mention ຄືກ່າວເທື່ອທີ ຄັ້ງທີສອງ, ຕົວຢ່າງວ່າ I saw a cat ເນາະ, the cat ນີ້ຄັ້ງທີສອງກໍໃຊ້ວ່າ the cat ເນາະ, a cat, the cat was cute ເນາະ ປະມານນີ້. ຫຼືວ່າ specific thing, specific thing ກໍຄືສິ່ງຂອງທີ່ຮູ້ກັນຢູ່ແລ້ວ ກໍຄືຕົວຢ່າງວ່າ Can you open the door? Can you close the door? ອີ່ຫຍັງປະມານນີ້. ອັນສຸດທ້າຍເນາະ ທີ່ເຮົາໃຊ້ the ເຂົ້າໄປ ກໍຄືເອີ້ນວ່າ unique things ສິ່ງທີ່ເປັນອັນດຽວໃນໂລກ ຫຼືວ່າເປັນອັນສະເພາະອັນໃດໜຶ່ງ ສະເພາະອັນດຽວໃນໂລກ ທີ່ຮູ້ ທີ່ມີພຽງອັນດຽວ. ຕົວຢ່າງວ່າ the sun ເນາະ ດວງອາທິດ ຫຼືວ່າ the moon, the world ເນາະ ປະມານນີ້. ກໍຈະມີຂໍ້ຄວນລະວັງເນາະ, ຕົວຢ່າງວ່າບາງສຽງທີ່ມັນບໍ່ອອກສຽງ ກໍເອີ້ນວ່າສຽງພະຍັນຊະນະເນາະ, ຕົວຢ່າງວ່າ a university ເນາະ, ບໍ່ ສຽງນີ້ ຄຳວ່າ university ມັນບໍ່ແມ່ນສຽງສະຫຼະເນາະ, ບໍ່ແມ່ນສຽງສະຫຼະ, ແຕ່ເຮົາເວົ້າ ເວລາເຮົາເວົ້າເປັນ u ມັນເປັນສຽງຕົວຍໍ ຊຶ່ງຈະເປັນສຽງພະຍັນຊະນະ, ເຮົາກໍໃສ່ a ເຂົ້າໄປ. ຕົວຢ່າງທີສອງກໍແມ່ນ hour ເນາະ, ເປັນສຽງ hour ກໍເປັນສຽງຂອງສະຫຼະເນາະ, ແຕ່ວ່າເວລາເຮົາຕື່ມ article ເຂົ້າໄປ ກໍໃຊ້ຄຳວ່າ an hour ເນາະ, an hour ບໍ່ແມ່ນ a ເນາະ. ກໍນັ້ນຄືເນາະ ກ່ຽວກັບ article, ແຕ່ບັດນີ້ອາຈານຈະ ກໍພໍຄ່າວໆ ພໍສ່ຳນັ້ນເນາະ. ພວກເຮົາກໍສາມາດ ອາຈານແນະນຳໃຫ້ໃຊ້ Gemini ຫຼືວ່າ ChatGPT ເນາະ ເປັນອະທິບາຍເປັນພາສາລາວກ່ຽວກັບຕົວນີ້ຕື່ມກໍໄດ້ເນາະ, ອາດຈະໄດ້ຂໍ້ມູນທີ່ຈະແຈ້ງກວ່ານີ້. ອາຈານກໍໃຊ້ Gemini ເນາະ ອະທິບາຍບົດຮຽນບົດນີ້ເຊັ່ນກັນ. ບັດນີ້ມາເບິ່ງໃນບົດຂອງເຮົາຈະເປັນ, ສຳລັບບົດນີ້ກໍຈະເປັນກ່ຽວກັບ articles. ສະນັ້ນບົດຮຽນນີ້ອາຈານຜ່ານໄປແລ້ວ, ກໍຖ້າວ່າຢາກຟັງຕໍ່ເນາະ ກໍຟັງໄດ້, ຖ້າບໍ່ຢາກຟັງກໍປິດໄປກໍໄດ້ ບໍ່ວ່າກັນ. ຕໍ່ມາເຮົາຈະມາເຂົ້າຂໍ້ທີໜຶ່ງກັນເລີຍ ກໍແມ່ນ vocabulary ກໍໝວດຄຳສັບ. ກໍຄຳສັບກໍຈະມີຄຳວ່າມີຫຍັງແດ່ Australia ເນາະ ປະເທດອົດສະຕາລີ, holiday ວັນພັກ, ວັນພັກທີ່ເອີ້ນວ່າພັກທາງການ ກໍເອີ້ນວ່າ holiday ກໍໄດ້. Plate ເນາະ ຈານ plate ຈານ, star ກໍດາວ ຫຼືວ່າດວງດາວ, sun ເນາະ ຕາເວັນ, presidential palace ເນາະ palace, presidential palace ກໍຄືສຳນັກງານປະທານປະເທດ. Camera ເນາະ camera ກໍກ້ອງຖ່າຍຮູບເນາະ, capital ເມືອງຫຼວງ, cloud ເນາະ ເມກເຝື້ອເນາະ ກ້ອນເມກກ້ອນເຝື້ອໄດ້. Flower ເນາະ flower ກໍຄືດອກໄມ້. Lemon ໝາກນາວເນາະ, ໝາກນາວທີ່ເປັນໜ່ວຍສີເຫຼືອງໆ ໜ່ວຍໃຫຍ່ໆເນາະ ກໍ lemon. Man ກໍຜູ້ຊາຍເນາະ, ແມ່ຂົງ ແມ່ຂອງ ກໍຄືແມ່ນ້ຳຂອງເນາະ ໃສ່ນ້ຳເນາະ ຄືແມ່ນີ້. Moon ນະ ແປວ່າ ໃຊ້ຄຳວ່າດວງເດືອນເນາະ ບໍ່ແມ່ນໃຊ້ວ່າເດືອນ. Moon ແປວ່າດວງເດືອນ ຫຼືວ່າເດືອນ. ໂອເຄເນາະ ນັ້ນຄືຂໍ້ທີໜຶ່ງ. ບັດນີ້ເຮົາມາເບິ່ງຂໍ້ທີສອງ ກໍຈະເປັນ listen and repeat ເນາະ ຟັງແລ້ວກໍເວົ້າຕາມຄູສອນ. ກໍບໍ່ມີຫຍັງຫຼາຍ ກໍຊ້ຳໆກັນເນາະ. ຂໍ້ທີສາມແມ່ນ look and say ເນາະ, look and say ກໍຄືເບິ່ງແລ້ວກໍເວົ້າອອກມາເນາະ. ໃຫ້ເພິ່ນໃຫ້ເຮັດຫຍັງ? Look at the pictures ເນາະ, ເບິ່ງຮູບພາບ and read the words to your classmate ແລະ ອ່ານຄຳສັບເຫຼົ່ານີ້ ແມ່ນບໍ່? ໃຫ້ກັບເພື່ອນຮ່ວມຫ້ອງເນາະ. Classmate ແປວ່າເພື່ອນຮ່ວມຫ້ອງ. ໃນນີ້ກໍຈະເປັນມີຮູບ ແລະ ເພິ່ນຈະມີປະໂຫຍກໃຫ້ເນາະ, ອາດຈະບໍ່ແມ່ນວ່າໃສ່ read the sentence ຈະດີກວ່າເນາະ, ບໍ່ແມ່ນ words. ເອົາຕົວຢ່າງວ່າ this is a star ເນາະ, ນີ້ແມ່ນດາວດວງໜຶ່ງ. This is a flower ກໍຄືດອກໄມ້ດອກໜຶ່ງ. This is a student, sorry, this is a student ເປັນນັກຮຽນຄົນໜຶ່ງ. This is an ant ເນາະ, ກໍເປັນມົດຕົວໜຶ່ງ. This is an egg ກໍຄືໄຂ່ໜ່ວຍໜຶ່ງ. This is the moon ກໍຄືດວງເດືອນເນາະ. ຈະບໍ່ໃຊ້ວ່າດວງໜຶ່ງເນາະ, ຈະໃຊ້ວ່າດວງເດືອນດວງໜຶ່ງໄດ້ບໍ່? ເພາະວ່າດວງໜຶ່ງມັນຕ້ອງມີຫຼາຍດວງຕໍ່ໆກັນ. ອັນນີ້ຈະ this is the moon ກໍຄືນີ້ຄືດວງເດືອນ. This is the Mekong River ກໍຄືນີ້ແມ່ນແມ່ນ້ຳຂອງເນາະ, ຈະບໍ່ໃສ່ຄຳວ່າໜຶ່ງເຂົ້າໄປ. This is the sun ເນາະ, ນີ້ແມ່ນດວງຕາເວັນ. This is the presidential palace ກໍຄືນີ້ແມ່ນສຳນັກງານປະທານປະເທດເນາະ. ກໍມີເທົ່ານັ້ນເນາະ. ບັດນີ້ເຮົາມາເບິ່ງໃນ grammar notes. ສຳລັບຕົວນີ້ແມ່ນອາຈານໄດ້ອະທິບາຍໄປກ່ອນໝູ່ເນາະ, ກ່ອນໜ້ານັ້ນແລ້ວ, ເພາະວ່າມັນເປັນເນື້ອໃນຂອງບົດຮຽນຕົວນີ້. ແຕ່ວ່າອາຈານຂໍແນະນຳວ່າໃນບົດນີ້ເນາະ, ໃນ grammar note ຂອງປຶ້ມຕົວນີ້ແມ່ນເພິ່ນຈະເຮັດໃຫ້ຜິດເນາະ, ເພິ່ນຈະບອກວ່າ indefinite ແຕ່ວ່າອັນນີ້ເປັນ definite ນະ, ໃສ່ the ນີ້ເປັນ definite. ອັນນີ້ເພິ່ນບອກ indefinite ກໍຄື article ທີ່ບໍ່ເຈາະຈົງ, ກໍຈະແມ່ນໃຊ້ a an ເນາະ, ບອກວ່າຕໍ່ໜ້າຄຳນາມເນາະ ຈຳນວນໜ້ອຍ. ທີ່ຈິງມັນບໍ່ແມ່ນໃຊ້ a ຫຼື an ນີ້ໃຊ້ຕໍ່ໜ້າຄຳນາມຈຳນວນໜ້ອຍເນາະ, ເຮົາໃຊ້ຕໍ່ໜ້າຄຳນາມຈຳນວນໜຶ່ງເນາະ ທີ່ບໍ່ເຈາະຈົງເນາະ ທີ່ຂຶ້ນຕົ້ນດ້ວຍສຽງຂອງສະຫຼະເນາະ, ບໍ່ແມ່ນສຽງຂອງຕົວສະກົດເນາະ, ຂອງຕົວສະຫຼະ. ອັນນີ້ບໍ່ແມ່ນສຽງຂອງຕົວສະຫຼະເດີ, ເຮົາຈະຂຶ້ນຕົ້ນດ້ວຍສຽງຂອງສະຫຼະ ບໍ່ແມ່ນຕົວສະຫຼະເນາະ. ສະນັ້ນສຽງຂອງຕົວສະຫຼະ ມັນຈະມີອີກຮູບແບບໜຶ່ງ ຈະບໍ່ແມ່ນຕົວນີ້ເນາະ. ຕົວນີ້ເພິ່ນອະທິບາຍຜິດເນາະ, ນີ້ຂໍຢ້ຳໜ້ອຍໜຶ່ງ. ບັດນີ້ຂໍໃສ່ a ເນາະ, ໃສ່ a ຕໍ່ໜ້າຄຳນາມຈຳນວນໜ້ອຍ, ບໍ່ແມ່ນຕໍ່ໜ້າຄຳນາມຈຳນວນໜ້ອຍ, ຄຳນາມເນາະ ທີ່ເປັນອັນໜຶ່ງເນາະ, ຄຳນາມທີ່ເປັນຈຳນວນໜຶ່ງອັນ ທີ່ຂຶ້ນຕົ້ນດ້ວຍສຽງພະຍັນຊະນະເນາະ, ບໍ່ແມ່ນສຽງຂອງຕົວພະຍັນຊະນະເດີ, ຂຶ້ນຕົ້ນດ້ວຍສຽງຂອງພະຍັນຊະນະ. ຕົວຢ່າງ p k d f d g ນະ, ປະມານນີ້. ໂອເຄ, ນັ້ນຄືການນຳໃຊ້ a ເນາະ. ບັດນີ້ the ວ່າໃຊ້ຕໍ່ໜ້າຄຳນາມຈຳນວນໜ້ອຍທີ່ມີພຽງອັນດຽວໃນໂລກ. ບໍ່ແມ່ນຄຳນາມຈຳນວນໜ້ອຍເນາະ, ອັນນີ້ໃຊ້ the ໃຊ້ຕໍ່ໜ້າຄຳນາມເນາະ ທີ່ບອກສະເພາະເຈາະຈົງອັນໃດອັນໜຶ່ງເນາະ ທີ່ຢູ່ໃນໂລກເນາະ. ກໍນີ້ກໍໄດ້ຄືກັນ. ແຕ່ຄືທີ່ເວົ້າມາກໍຄືມັນໃຊ້ຢູ່ໃນສາມຮູບແບບເນາະ, ເລື່ອງລາວຂອງໄວຍາກອນມັນຄ່ອນຂ້າງສັບສົນ ແລ້ວກໍຫຍຸ້ງຍາກໜ້ອຍໜຶ່ງ. ໂອເຄ, ເຮົາມາເບິ່ງ, ອາຈານຂໍຜ່ານຂໍ້ນີ້ກໍແລ້ວກັນເນາະ, ບໍ່ຢາກອະທິບາຍຕໍ່, ມັນຍາວ. ໂອເຄ ມາເບິ່ງຂໍ້ທີ 5 ເນາະ. ສຳລັບຂໍ້ທີ 5 ເປັນ match ເນາະ, match ກໍຄື match the words ກໍຄືຈັບຄູ່ຂອງຄຳສັບ with the pictures ກັບພາບເນາະ. The first one ເນາະ, ອັນທີໜຶ່ງ has been done for you. ຄຳວ່າ has been done for you ກໍຄືອັນທີໜຶ່ງເນາະ ເຮັດໃຫ້ເຈົ້າແລ້ວໆເນາະ, ເຮັດໃຫ້ສຳເລັດແລ້ວ ເຮັດໃຫ້ແລ້ວ ເພື່ອເຈົ້າແລ້ວ ປະມານນີ້. ຂໍ້ທີໜຶ່ງກໍໃສ່ວ່າ a bag ເນາະ ກໍຄືກະເປົາໜ້ອຍໜຶ່ງ. ອັນທີສອງກໍແມ່ນ a plate ໜ້າຈະແມ່ນ. This number three is the cloud. Number four is an apple. Number five, I think, is an orange ເນາະ ເປັນໝາກກ້ຽງ. Number six, an egg. Number seven, an ice cream. Number eight, a cat. Number nine, a star. Number 10, an umbrella. Number 11, a cup. Number 12, I think, a girl ເນາະ ເປັນເດັກຍິງ ປະມານນີ້. ໂອເຄເນາະ ນັ້ນຄືຂໍ້ 5. ບາດນີ້ຂໍ້ທີ 6 ແມ່ນຈະໃຊ້ ພວກເຮົາເພິ່ນຈະໃຊ້ບອກວ່າ take turn to point and say ອາດຈະແມ່ນໃຊ້ຮູບນີ້ເນາະ ແລ້ວກໍຊີ້ ແລ້ວກໍອ່ານຕາມ ນີ້ປະມານນີ້. Take turns ກໍຄືປ່ຽນກັນເນາະ ປ່ຽນກັນຊີ້ ແລ້ວກໍປ່ຽນກັນເວົ້າຄຳສັບເນາະ ຕ່າງໆນະ. ຕົວຢ່າງວ່າ student A point to number five ຕົວຢ່າງວ່ານັກຮຽນ A ເນາະ ຊີ້ໃສ່ໝາຍເລກ 5 ແລ້ວນັກຮຽນ B ວ່າ an apple I think ບໍ່ແມ່ນ an apple ຕິເນາະ an orange ໃນນີ້ເປັນໝາຍເລກ 5 ເປັນ orange ເນາະ ໝາຍເລກ 4 ເປັນ apple. ອັນນີ້ເພິ່ນເຮັດຜິດກັນ ໂອເຄ ບໍ່ເປັນຫຍັງ ໃຫ້ອະໄພກັນໄດ້. ບັດນີ້ມາເບິ່ງຂໍ້ທີ 7 ເນາະ. ສຳລັບຂໍ້ທີ 7 ແມ່ນ look and write ເນາະ ເບິ່ງແລ້ວກໍຂຽນ. ອັນນີ້ເພິ່ນບອກ write a or an for each noun. ອາຈານຄິດວ່ານອກຈາກ a or an ແລ້ວແມ່ນໃຊ້ຄຳວ່າ an the ເນາະ for each noun ເນາະ ໃສ່ the ເຂົ້າໄປນຳ ເພາະວ່າມັນມີຫຍັງ ມີຄຳວ່າ sun ເດ້ ເຮົາໃສ່ a sun ບໍ່ໄດ້ເດ້ເນາະ ຫຼືວ່າ a moon ກໍບໍ່ໄດ້ອີກເນາະ. ເຮົາກໍໃສ່ແມ່ນຫຍັງ ຕົວນີ້ເຮົາກໍໃສ່ວ່າ an egg ເນາະ ກໍໃສ່ຝຶກ article ເນາະ ໃສ່ຢູ່ນີ້. ອັນນີ້ຕ້ອງຕື່ມ the ເຂົ້າໄປນຳ. ໂອເຄ ງ່າຍໆເນາະ ຂໍ້ນີ້ອາຈານຫວັງວ່ານ້ອງໆຄົງຈະເຮັດໄດ້. ບັດນີ້ຂໍ້ທີ 3 ເນາະ read and say ອ່ານແລ້ວກໍເວົ້າເນາະ. ນີ້ກໍ ນີ້ເພິ່ນຈະໃຫ້ເຮັດຫຍັງ Read the following passage and take turns to say and respond whether the statement is true or false. ນີ້ເພິ່ນໃຫ້ອ່ານເນາະ ແລ້ວຕອບຄຳຖາມວ່າ true or false ເນາະ. Response ແປວ່າຕອບເນາະ whether the statement is true or false ຕອບເບິ່ງວ່າປະໂຫຍກເຫຼົ່ານີ້ເນາະ ປະໂຫຍກເຫຼົ່ານີ້ອາດຈະແມ່ນຂ້າງລຸ່ມນີ້ ໂອເຄເນາະ ຂ້າງລຸ່ມນີ້ຖືກຫຼືຜິດ ອ່ານກ່ອນ. ເລື່ອງລາວຕົວນີ້ມັນຈະແມ່ນເລື່ອງລາວຂອງ ໜ້າຈະແມ່ນ Claire ເນາະ on holiday ເນາະ Claire ຊື່ຂອງຄົນເນາະ ຊື່ວ່າ ຊື່ຄົນຊື່ Claire on holiday ເນາະ ໃນວັນພັກ. ຈາກຮູບເນາະ ຈະເປັນ ພວກເຮົາເຫັນວ່າເປັນຢູ່ໃນຫາດຊາຍມັ້ງ ຫຼືວ່າອາດຈະຮ້ານອາຫານບໍ? ໃນນີ້ເພິ່ນວ່າໃສ່ເປັນຮ້ານອາຫານເດ້. This is Claire ເນາະ ເພິ່ນລືມຕົວ e ເດ້ນີ້. This is Claire and her family ເນາະ ນີ້ແມ່ນ Claire ແລ້ວກໍຄອບຄົວຂອງລາວ. Claire ແມ່ນຄົນໃດ ຄົນນີ້ບໍ? ອາຈານບໍ່ແນ່ໃຈ. They are from Australia. ໂອເຄ they ໝາຍເຖິງ family ເນາະ family ຄົນອັນນີ້ໝາຍເຖິງຄອບຄົວນີ້ມາຈາກອົດສະຕາລີ. They are on holiday in ວຽງຈັນ. ພວກເຂົາແມ່ນມາຢູ່ໃນວັນພັກໃນນະຄອນຫຼວງວຽງຈັນ the capital city of Laos ກໍເປັນນະຄອນຫຼວງຂອງປະເທດລາວ. Claire has one brother. Claire ແມ່ນມີນ້ອງຊາຍ ອ້າຍນ້ອງຄົນໜຶ່ງ and one sister ກໍມີ ແລະ ມີເອື້ອຍນ້ອງຄົນໜຶ່ງ. Their names are Mark and Nina. ຊື່ຂອງພວກເຂົາແມ່ນ Mark ແລະກໍຊື່ Nina. Mark has an ice cream. ອໍ Mark ກໍມີໄອສະຄຣີມ ໜ້າຈະແມ່ນຄົນນີ້ເນາະ. ແລ້ວກໍ Nina has an umbrella. ແລ້ວກໍ Nina ມີຄັນຮົ່ມວ່າຊັ້ນ. ອັນນີ້ວ່າ Tess ເນາະ Tess ໜ້າຈະແມ່ນຊື່ຂອງຜູ້ຍິງ and John are their parents. Tess ແລະ John ເປັນພໍ່ແມ່ ນີ້ຈະແມ່ນ Tess ອັນນີ້ແມ່ນ John I think ເປັນພໍ່ແມ່ຂອງພວກເຂົາ. Tess has an orange juice and John has a camera. Tess ແມ່ນມີນ້ຳໝາກ ນ້ຳໝາກກ້ຽງເນາະ, juice ແປວ່ານ້ຳໝາກໄມ້ຫຍັງຕ່າງໆເນາະ, ຕາມຫຼັງໆ orange juice ກໍນ້ຳໝາກກ້ຽງ. ແລ້ວກໍ John ກໍແມ່ນ John ແມ່ນມີອັນນ່າ ກ້ອງຖ່າຍຮູບ. They are in the restaurant. ນີ້ເຮົາໃຊ້ຄຳວ່າ in a restaurant ເພາະເຮົາບໍ່ຮູ້ວ່າຮ້ານ ເຮົາເລີ່ມຕົ້ນເດ້ ເຮົາເລີ່ມຕົ້ນປະໂຫຍກ ເຮົາໃຊ້ວ່າ in a restaurant, not in the restaurant ເພາະເຮົາບໍ່ຮູ້ວ່າຮ້ານອາຫານໃດເດ້. They are in a restaurant on the Mekong River bank. ພວກເຂົາຢູ່ທີ່ຮ້ານອາຫານເນາະ ຕາມ bank ນີ້ແປວ່າແຄມຂອງເນາະ, ແຄມຕາຝັ່ງແມ່ນ້ຳເນາະ, ແຄມແມ່ນ້ຳຂອງ. ພວກເຂົາຢູ່ທີ່ຮ້ານອາຫານແຄມແມ່ນ້ຳຂອງເນາະ. ນັ້ນຄືເປັນບົດອ່ານກ່ຽວກັບ Claire on Holiday. ບັດນີ້ເປັນ take turns to say and response ເນາະ, ປ່ຽນກັນຕອບເນາະ, ເວົ້າແລ້ວກໍຕອບ. ຂໍ້ A ກໍບອກວ່າ Claire is from Vietnam, is from Vietnam. ແລ້ວກໍ student B ບອກວ່າ false ເນາະ, ຜິດເນາະ, Claire is from Australia. ອັນນີ້ຄືຕົວຢ່າງປະໂຫຍກທີ່ຜິດ. ບັດນີ້ປະໂຫຍກທີ່ຖືກເດ້ B ບອກວ່າ The capital city of Laos is Vientiane. ອັນນີ້ເອົາເພິ່ນ take turn ກັນ, ເອົາ B ຂຶ້ນກ່ອນບັດນີ້. ແລ້ວ student ປ່ຽນກັນຖາມເນາະ, student A ບອກວ່າ True ເນາະ, The capital city of Laos is Vientiane. ກໍບໍ່ມີຫຍັງຫຼາຍເນາະ, ມີແຕ່ປະມານນັ້ນ. ຄຳຖາມກໍຈະມີເນາະ, ຂໍ້ 1 ຂໍ້ 2 ຕອບແລ້ວ. ບັດນີ້ຂໍ້ທີ 3 ເດ້ Claire has two brothers. Claire ມີອ້າຍນ້ອງສອງຄົນບໍ່? ຫຼືວ່າ Mark has an apple. Mark ມີໝາກແອັບເປິ້ນບໍ່ເນາະ? Tess and John have one son and two daughters. ມີລູກຊາຍຄົນໜຶ່ງ ແລະ ລູກສາວສອງແມ່ນບໍ່? Tess has a lemon drink. ມີນ້ຳໝາກນາວແມ່ນບໍ່? ນ້ຳໝາກນາວດື່ມແມ່ນບໍ່? ດື່ມນ້ຳໝາກນາວແມ່ນບໍ່? The family is in a restaurant. The family ແມ່ນຄອບຄົວເຫຼົ່ານີ້ແມ່ນຢູ່ທີ່ຮ້ານອາຫານແມ່ນບໍ່? ກໍປະມານນັ້ນເນາະ. ບັດນີ້ມາເບິ່ງຂໍ້ I think ຂໍ້ສຸດທ້າຍແລ້ວເນາະ. ຂໍ້ສຸດທ້າຍກໍແມ່ນ translation. Translation ກໍຄືການແປ. The following sentences, translate the following sentences into English. ກໍຄືແປເນາະ ຄຳສັບເຫຼົ່ານີ້ເນາະ ເປັນພາສາອັງກິດ. Claire ມີອ້າຍໜຶ່ງຄົນ ແລະ ນ້ອງສາວໜຶ່ງຄົນ. Claire has ນີ້ເຮົາຈະໃສ່ໃນ Claire has one brother and one sister ກໍໄດ້. ຊື່ຂອງເຈົ້າແມ່ນ Mark ແລະ ນາລີ. ຊື່ຂອງເຂົາເຈົ້າ ໂອເຄ ຕົວນີ້ເຮົາຈະໃສ່ແນວໃດລະ? ຊື່ຂອງເຂົາເຈົ້າ Their names are Mark and Nina. ກໍຄ້າຍໆທາງເທິງເລີຍເນາະ. Claire ມາຈາກປະເທດອົດສະຕາລີເນາະ. ໝູ່ຂອງຂ້ອຍມີເອື້ອຍສອງຄົນ. ໂອ້ ຕົວນີ້ຍາກເນາະ. ໝູ່ຂອງຂ້ອຍມີເອື້ອຍສອງຄົນ. ເຮົາຈະບໍ່ໄດ້ແປຕາມຕົວບອກວ່າ my friend ເນາະ has two sister ຫຼືວ່າ my friends ມີ s ເນາະ friends ຈຳນວນຫຼາຍຄົນ ເຮົາກໍໃສ່ວ່າ have two sister ຫຼືວ່າ one of my friend has two sister. ກໍໃນໝູ່ຂອງຂ້ອຍຄົນໜຶ່ງກໍມີເອື້ອຍສອງຄົນ. ໄດ້ຫຼາຍຢ່າງເນາະ ໄດ້ຫຼາຍຮູບແບບ. ມີບິກສາມກ້ານຢູ່ເທິງໂຕະເນາະ ກໍໃສ່ There are three pens ເນາະ on the table ເນາະ ປະມານນີ້ເນາະ. ນັ້ນຄືບົດຮຽນທັງໝົດຂອງມື້ນີ້ເນາະ ກໍຈະປະມານນີ້ແຫຼະເນາະ. ຂໍຂອບໃຈເນາະ ຖ້າໃຜຕິດຕາມຮອດນີ້ເນາະ. ຖ້າມີຄຳຖາມຫຍັງກໍຖາມໄດ້ເນາະ.